ຮະ? ຊື້ຫຍັງເກາະ? ໄຂ່ໄກ່. ໂອ້ ໄດ້ມາແຕ່ໃສອັນນີ້ນະ? ຮະ? ເງິນອີແພດ? ອ້າວ ພີ່ນ້ອງໜຶ່ງ ແປ້ງນົວ ເອີ ແປ້ງນົວ ເກືອກໍບໍ່ມີ. ໂອ້ ພີ່ນ້ອງເພິ່ນຝາກເງິນ ຝາກເງິນ 100,000 ກີບໄປຊື້ ບັດໃຫ້ລົງມາຫາເດີ. ໂອ້ 100,000 ກີບ ພີ່ນ້ອງເອີຍເນາະ. ໂອ້ ວາດໄປໝົດ. ໂອເຄ ໂອເຄ ບັດນັ້ນລູກມາສົ່ງໃຫ້ ແລ້ວຝາກເງິນ 100,000 ກີບ ພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງ BN ຊາວລາວກັນພີ່ນ້ອງເນາະ. ມາພົບພໍ້ກັບພາບບັນຍາກາດນີ້ ກໍຄືພາບບັນຍາກາດຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ມາເຫັນວິຖີຊີວິດຂອງເຂົາເຈົ້າ ກໍຄືການທຳອາຫານ ໜຶ້ງເຂົ້າເນາະ. ນີ້ ເຂົາເຈົ້າເຮັດແບບນີ້ເດ້ພີ່ນ້ອງເນາະ ໃສ່ບັ້ງໄມ້ເຫ້ຍເນາະ ບັ້ງໄມ້ເຂົ້າຫຼາມ ນີ້ ຫຼາມ ແລ້ວກໍອັນນີ້ເອົາເຊືອກມັດປາຍເພື່ອກັນແຕກ ບໍ່ຈັກລະແນວນີ້ພີ່ນ້ອງເອີຍເນາະ. ເອີ ນີ້ ໂອ້ໂທ້ ການຫຼາມນີ້ເຂົາເຈົ້າຈະຫຼາມເທິງກາງກ່ອນເດ້ພີ່ນ້ອງເອີຍ. ນີ້ ຫຼາມເທິງກາງກ່ອນ. ອັນນີ້ຄືໃຊ້ຊີວິດຢູ່ໃນປ່າເລີຍ. ເປັນພາບບັນຍາກາດທີ່ຫາຊົມໄດ້ຍາກພີ່ນ້ອງເນາະ ຖືວ່າການໃຊ້ຊີວິດແບບດັ້ງເດີມຂອງພີ່ນ້ອງເຜົ່າຕອງເຫຼືອງ. ຖືວ່າຖ້າມັນຢູ່ຝັ່ງໄທກໍຍ້ອນຍຸກໄປເມື່ອ 50 ປີກ່ອນພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ຢູ່ຝັ່ງລາວເຮົາຍັງມີຈຳນວນໜຶ່ງຍັງອາໄສແບບຢູ່ໃນປ່າແບບນີ້ແຫຼະພີ່ນ້ອງເອີຍ. ເບິ່ງພາບບັນຍາກາດນີ້ນຳກັນເດີພີ່ນ້ອງເອີຍ. ນີ້ ເບິ່ງນຳກັນວ່າລາວຊິເຮັດແບບໃດ ມັນສຸກແລ້ວເນາະພີ່ນ້ອງເນາະ. ແບບທຳມະຊາດແທ້ໆລະພີ່ນ້ອງເອີຍ. ມື້ນີ້ບ່າວບຸນນຳຈະໃຫ້ເບິ່ງຈົນສຸດກົກສຸດປາຍເລີຍວ່າລາວຊິເຮັດແບບໃດກັນເນາະ. ປາຍກໍນ້ຳກໍຍ້ອຍແປັບໆໆແລ້ວພີ່ນ້ອງເອີຍ. ນອນກໍຈະນອນປະມານແບບນີ້ນີ້ແຫຼະ. ໃກ້ຈະສຸກແລ້ວເນາະ. ເຂົາຈະໃສ່ບັ້ງໄມ້ເຫ້ຍ ຫຼາມ. ຄວາມສຸກຂອງພີ່ນ້ອງເຜົ່າຕອງເຫຼືອງທີ່ແທ້ຈິງພີ່ນ້ອງເອີຍເນາະ. ເພາະວ່າເຂົາເຈົ້າເກີດຢູ່ໃນປ່າພີ່ນ້ອງເອີຍ. ເຂົາເຈົ້າກໍຈະຊິນເຄີຍທຸກຢ່າງທີ່ເປັນປ່າເນາະ. ຈະພິກເທື່ອລະດ້ານ ເທື່ອລະດ້ານໄດ໋ພີ່ນ້ອງເອີຍ. ເອີຍ ມັກແບບນີ້ແມ ມັກຄວັນແທ້ເອົາວ່າ. ໂອ້ ມາເຫັນເວລາເຂົາເຈົ້າຫຸງເຂົ້າຫຸງນ້ຳກິນ ຖືວ່າແມ່ເຖົ້າມີນີ້ ວ່າກົນມັນບໍ່ໄດ້ແລ້ວ ຕ້ອງໄດ້ກິນເຂົ້າ ເຂົ້າໝົດກໍແລ່ນມາສົ່ງເພິ່ນ ເຖິງວ່າຈະໄກຈະເມື່ອຍສ່ຳໃດກໍສູ້ພີ່ນ້ອງເອີຍ. ພຸ້ນນະ ແຕ່ຄົນອື່ນນີ້ ຄັນເຂົ້າໝົດກໍຍັງກົນເຜືອກກົນມັນກິນໄດ້ ອັນນີ້ບໍ່ມີແຮງແລ້ວພີ່ນ້ອງເອີຍ. ຊ່ວຍກັນເອົາບຸນຈັ່ງຊີ້ແຫຼະພີ່ນ້ອງ. ນີ້ສຽມຂຸດມັນ. ຮະ? ໄປຂຸດມັນນີ້. ອີບຸ. ໂອ້ ສຽມແມ່ເຖົ້າບຸແຕ່ເມື່ອກ່ອນພຸ້ນພີ່ນ້ອງເອີຍ. ແລ້ວອີແມ່ເອົາມາ. ໂອ້ ສຽມແມ່ເຖົ້າບຸ ພີ່ນ້ອງເອີຍເນາະ ຈົນຫ້ຽນໝົດເລີຍ. ສຽມແມ່ເຖົ້າບຸ. ສຽມຜູ້ໃດນີ້? ເອີ ອີມຸກ. ໂອ້ຍ ນ້ອງມຸກ ຂຸດມັນເກັ່ງໆເດ້ພີ່ນ້ອງເອີຍ. ຈຸດນັ້ນແທ້ ເອົາຕົວລອດໄດ້ຢູ່ ຈຸດນັ້ນ ບໍ່ຖ້າເບິ່ງເຂົາເຈົ້າກໍເອົາຕົວລອດໄດ້ ແຕ່ນີ້ນີ້ຕິເຖົ້າແກ່ແລ້ວພີ່ນ້ອງເອີຍ. ມາເຫັນຈົນໄດ້ພີ່ນ້ອງເອີຍ ວິທີເອົາຕົວລອດຂອງລາວ ເບິ່ງ ລາມເຂົ້າແລ້ວລາມເທິງກາງກ່ອນ. ຄັນແມ່ນແທ້ເຮົາເຈົ້າຂ້ອຍນັ້ນຕ້ອງແມ່ນລາມກົ້ນຂຶ້ນເນາະ. ແຕ່ກໍສຸກເດ້ພີ່ນ້ອງ ສຸກດີເດ້ ເຂົາເຈົ້າເຮັດນະ. ບັດນັ້ນລູກຊິຊື້ຜ້າບັດມາມຸງໃຫ້ເດີ. ຢາກໄດ້ບໍ່? ລູກຊິເອົາມາໃຫ້ ຢາກໄດ້ບໍ່? ຢາກໄດ້ແນ່. ເອີ ບັດນັ້ນລູກຊິເອົາມາມຸງໃຫ້ເດີ. ເພາະວ່າລາວ ຄືວ່າແຫຼະພີ່ນ້ອງ ຄົນເຖົ້າຄົນແກ່ມັນບໍ່ໄຫວລະ. ສ່ວນລາວເມືອບ້ານລາວກໍບໍ່ເມືອເດ້. ເອີ ໃກ້ຈະອັນນັ້ນລະ ພິກໄປພິກມາແນວນີ້ລະພີ່ນ້ອງ. ໂອ້ ຮະ? ຊື້ຫຍັງເກາະ? ໄຂ່ໄກ່. ໂອ້ ໄດ້ມາແຕ່ໃສອັນນີ້ນະ? ຮະ? ເງິນອີແພດ? ອ້າວ ພີ່ນ້ອງນີ້ ແປ້ງນົວ. ເອີ ແປ້ງນົວ ເກືອກໍບໍ່ມີ. ໂອ້ ພີ່ນ້ອງເພິ່ນຝາກເງິນ ຝາກເງິນ 100,000 ກີບໄປຊື້ ບັດໃດລົງມາຫາເດີ. ໂອ້ 100,000 ກີບພີ່ນ້ອງເອີຍເນາະ. ໂອ້ ວາດໄປໝົດ. ໂອເຄ ໂອເຄ ບັດນັ້ນລູກມາສົ່ງໃຫ້ ແລ້ວຝາກເງິນ 100,000 ກີບພີ່ນ້ອງເອີຍ. ໂອ້ ສະແດງວ່າເງິນແມ່ເຖົ້າແພດ. ໂອ້ ແມ່ຄວັນນະ ສະແດງວ່າແມ່ເຖົ້າມີຂະໂມຍເດ້ນີ້ນະ. ລາວເອົາເງິນແມ່ເຖົ້າແພດພຸ້ນນະ. ເອີ ໂອ້ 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 ເອົາ ຄຳມາຄະນາຊິໄດ້ຊື້ຜ້າບັດໃຫ້ລາວ ມາປຸກເຮືອນໃຫ້ລາວກ່ອນພີ່ນ້ອງ. ໜຶ່ງ ປຸກເຮືອນ, ພາລະກິດຕໍ່ໄປນີ້ ສອງ ກໍເອົາໂຄມໃຫ້ລາວ, ສາມ ກໍແມ່ນຊື້ເກືອແປ້ງນົວ ໝາກເຜັດໃຫ້ລາວພີ່ນ້ອງເອີຍ. ໂອ້ ຄວັນນະ ຄວັນນີ້. ຫຼືວ່າເບິ່ງ ຊິຊອກເອົາເບ້ຍໝາກເຜັດມາປູກໃຫ້ລາວບໍ່? ຄັນກໍລະນີລາວບໍ່ໄດ້ເມືອເລີຍຊີ້ນະ ກໍດີລະ. ມາທາງເບິ່ງບ່ອນປ່າໄຟລຳຫັ້ນ. ແມ່ດາມີເອີຍ. ວ່າໄປຢູ່ພຸ້ນ ບໍ່ມີແຕງວ່າກໍບໍ່ມີໝາກເຫັດ. ຢ່າວ່າບໍ່ມີ. ເອົາເບິ່ງເອົາ ເອົາທີ່ວ່າຕໍ່ໄປ. ຍັງບໍ່ໄດ້ເອົາ ກໍນີ້ຕໍ່ ວ່າໄປໝົດ. ນີ້ພີ່ນ້ອງເອີຍ ຊິໄດ້ເບິ່ງ ເອົາໝາກເຜັດ ເອົາຫຍັງມາປູກໃຫ້ລາວກ່ອນ ເອົາໝາກເຂືອຊິປູກໃຫ້ລາວ ເປັນສວນໄວ້ໃຫ້ລາວສວນໜຶ່ງກ່ອນ ເຈົ້າບ່ອນປ່າໄຟລຳ. ດຽວເຮົາຢູ່ນີ້ສາມມື້ ສີ່ມື້ບໍ່ໄດ້ຝົນຕົກ ເບິ່ງແດດນີ້ໄປນະ ຕໍ່ຫັ້ນຍັງໄປ ກັບໄປ ໄປປ່ານີ້. ນີ້ລະລູກຈະໄປຊື້ໃຫ້ ມີເກືອ ແປ້ງນົວເນາະ ແປ້ງນົວ ເກືອ ໝາກເຜັດເອົາບໍ່? ເອົາ ກາເຟກໍເອົາ ໂອເຄ ບ່າວບຸນນຳບໍ່ຢາກສົ່ງເສີມໃນການທີ່ວ່າອັນນັ້ນແຫຼະພີ່ນ້ອງເອີຍ ກາເຟ ເອົາແຕ່ກາເຟນົມມັນເອົາ ກໍມີແຕ່ວ່າຢາສູບຫັ້ນບໍ່ເອົາມາພີ່ນ້ອງ ພະຍາຍາມໃຫ້ລາວຕັດອອກເອົາ. ຊິໄດ້ມ້ຽນໄວ້ໃຫ້ລາວດີໆກ່ອນ ເງິນນີ້ກໍໄດ້ 100,000 ກີບ. ເອົາໄວ້ໄປຊື້ເກືອແປ້ງນົວໃຫ້ລາວພີ່ນ້ອງເອີຍເນາະ ເພິ່ນຝາກໄປເດ້ ເຮັດແນວໃດ? ເຮັດຕົວຫຍັງຕົວຫຍັງບໍ່ແຊບ. ເຮັດຕົວຫຍັງຕົວຫຍັງບໍ່ແຊບ. ເອົາແກງວ່າຊໍ ໝາກເຜັດຊໍ ຍັງແຊບ. ເອົາ ມັນກິນບໍ່ໄດ້ບໍ່ແຊບ. ໂອເຄ ໂອ້ ນີ້ ເຂົາກໍມາສະສົມເທື່ອລະໜ້ອຍເທື່ອລະໜ້ອຍ ກໍຫຼາຍໃຫ້ລາວແລ້ວ. ຊຸດຕໍ່ໄປນີ້ຊິບໍ່ໄດ້ເອົາເຂົ້າມານີ້ ຍັງສອງມັດເດ້. ຕໍ່ໄປຊິເອົາເກືອ ແປ້ງນົວ ໝາກເຜັດມາໃຫ້ລາວ. ກໍຊິສ້າງສວນໃຫ້ລາວ ກໍສະວ່າລາວຍັງວ່າມີການເຄື່ອນຍ້າຍລາວ. ມືດຝົນຕົກອີກແລ້ວ. ພີ່ນ້ອງເອີຍເນາະ ແມ່ ເບິ່ງວິຖີຊີວິດຂອງເຂົາເຈົ້າ. ໂອ້ ດີໃຈທີ່ໄດ້ມາທັນເຫັນເນາະ. ກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງນຳກັນນີ້ ຊີ້ແຫຼະພີ່ນ້ອງເອີຍ. ມື້ນີ້ກໍຖືວ່າເຫັນວິຖີຊີວິດຂອງເຂົາ ແລ້ວກໍແນວຄິດທີ່ວ່າເຂົາເຈົ້າຢາກໄດ້ຫຍັງຕ່າງ ຫາຍາກເດ້ພີ່ນ້ອງ ຈະຮັບຊົມໄດ້ເນາະ. ແບບດັ້ງເດີມອີ່ຫຼີພີ່ນ້ອງເອີຍ. ຄັນບໍ່ມີຜ້າບັດໃສ່ ອັນນີ້ນ້ອງມຸກເດ້ໃສ່ເນາະ ກໍໄດ້ແຮງເປັນແບບດັ້ງເດີມ ແຕ່ວ່າກໍເປັນສີມືຂອງເຂົາເຈົ້ານັ້ນລະພີ່ນ້ອງເອີຍ. ພີ່ນ້ອງເນາະ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.